ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ວິດີໂອນີ້ ບ່າວຄຳກໍຈະພາພໍ່ແມ່ພີ່ນ້ອງເລາະສຳຫຼວດເມືອງອະນຸວົງເນາະພີ່ນ້ອງ. ເມືອງອະນຸວົງກໍເປັນເມືອງໜຶ່ງທີ່ນອນຢູ່ໃນຂອບເຂດຂອງແຂວງໄຊສົມບູນ, ເປັນເມືອງເອກຂອງແຂວງນີ້ນະພີ່ນ້ອງ. ມີຄວາມສູງຈາກລະດັບໜ້ານ້ຳທະເລ 1,100 ນະພີ່ນ້ອງ, ສະເພາະໃນຕົວເມືອງເດີ. ເມືອງນີ້ກໍເປັນທີ່ຕັ້ງຂອງພູເບ້ຍເນາະ, ເຊິ່ງເປັນພູເຂົາທີ່ສູງທີ່ສຸດໃນປະເທດລາວ, ສູງ 2,820 ແມັດວ່າຊັ້ນເດ, ຕາມເອກະສານບົດຮຽນເນາະ. ເສັ້ນທາງດ້ານໜ້າເປັນເສັ້ນທາງທີ່ຈະອອກໄປສູ່ເຂດທ່າວຽງ ຫຼືວ່າເມືອງທ່າໂທມເນາະພີ່ນ້ອງ. ລ້ຽວຊ້າຍຈະໄປເສັ້ນທາງຂຶ້ນພູເບ້ຍອອກສູ່ລ່ອງແຈ້ງ. ຖ້າຢູ່ກ້ຳທາງລຸ່ມວິດີໂອນີ້ ແມ່ນຈະໄປສູ່ເຂດນ້ຳໂມ້ ນ້ຳຍອນ ອອກສູ່ວຽງຈັນເນາະ. ດ້ານວິດີໂອນີ້ກໍຄືທາງພູຫົວໂລ້ນ ແຂວງໄຊສົມບູນ, ແຕ່ພູຫົວໂລ້ນນີ້ຈະຕັດເປັນວິດີໂອຊຸດຕໍ່ໄປນະພີ່ນ້ອງເອີຍ, ເນື່ອງຈາກວ່າແຂວງນີ້ນີ້ ບ່າວຄຳຖ່າຍວິດີໂອໄວ້ຫຼາຍແຮງ. ເອົາເປັນວ່າວິດີໂອນີ້ຈະເປັນຈັ່ງໃດເນາະ, ຝາກໃຫ້ພີ່ນ້ອງທຸກຄົນກົດໄລ ກົດຕິດຕາມ ກົດ Subscribe ນະ ເປັນກຳລັງໃຈທາງບ່າວຄຳໄດ້ສ້າງສັນຄລິບໃໝ່ໆ. ພ້ອມແລ້ວໄປຮັບຊົມຄລິບວິດີໂອທາງພາກພື້ນດິນນຳກັນເລີຍເນາະພີ່ນ້ອງເນາະ. ໄປ ທີ່ນີ້ເມືອງອະນຸວົງ ແຂວງໄຊສົມບູນພີ່ນ້ອງ, ຕິດຕາມຮັບຊົມນຳກັນ. ສະບາຍດີຍາມເຊົ້າທີ່ໄຊສົມບູນນະພີ່ນ້ອງ. ໄຊສົມບູນ ໂຕນີ້ແມ່ນກາງເມືອງເດີເນາະ. ຍາມເຊົ້າໝອກນີ້ແມ່ນ ໂອ້ ລົ້ນຫຼາຍພີ່ນ້ອງເອີຍ, ໝອກແທ້ໝອກວ່າ. ບັນຍາກາດສວຍງາມອີ່ຫຼີພີ່ນ້ອງ. ໄຊສົມບູນໃນຊ່ວງໄລຍະປະມານ 4-5 ປີມານີ້ ໂອ້ ປ່ຽນແປງໄປຫຼາຍພີ່ນ້ອງເອີຍເນາະ. ມີຮ້ານຄາເຟ ມີຮ້ານອາຫານ ເຮືອນພັກເຕັມເນາະ. ເປັນເມືອງທີ່ອາກາດດີ ແລະ ຍັງສວຍງາມອີກພີ່ນ້ອງ, ເໝາະແກ່ການມາທ່ຽວມາຊົມເນາະ. ນີ້ ມີຮ້ານຂາຍເຄື່ອງຂາຍຫຍັງ. ຕື່ນເຊົ້າກໍມາກິນເຂົ້າເນາະ ຮ້ານນາງຕິກວ່າຊັ້ນເດີ. ຢູ່ຕໍ່ໜ້າຫໍຫຼັກເມືອງເດີພີ່ນ້ອງເດີນະ, ກາຍໄປກາຍມາແວ່ຊິມໄດ້. ແມ່ຄ້າຂາຍປະຈຳຢູ່ເດນີ້. ເຮົາຖ່າຍ YouTube ບໍ່ວິດີໂອ. ອ່ະ ດຽວມາກິນເຂົ້ານຳກັນພີ່ນ້ອງ. ສັ່ງເຂົ້າກະເພົາເພິ່ນ. ມື້ນີ້ຝົນຕົກເບິດມື້, ບຸດໜຶ່ງຕົກ ບຸດໜຶ່ງເຊົາ, ແຕ່ວ່າຕົກຫັ້ນຫຼາຍກວ່າເຊົາເນາະ. ເອົາ ກິນເຂົ້ານຳກັນ. ກະເພົານະພີ່ນ້ອງ, ກະເພົາງົວ ກະເພົາໝູກອບເນາະ. ປົກກະຕິແມ່ນ 40 ພັນເນາະ, ແຕ່ບ່າວຄຳໃສ່ໄຂ່ດາວສອງໜ່ວຍເປັນ 50. ໂອເຄເລີຍພີ່ນ້ອງ, ບັນຍາກາດໃນເລື່ອງເນາະ. ຄັນຝົນບໍ່ຕົກ ອາກາດມີແຕ່ເມກໝອກນີ້ຄັກ, ຄັນຝົນຕົກແລ້ວນອນຄັກເນາະ, ໄປເລາະບໍ່ໄດ້. ອ່ະ ກິນເຂົ້າກັນພີ່ນ້ອງ, ຈຶ່ງວ່າກັນ. ອ້າວ ເບິດແລ້ວເນາະພີ່ນ້ອງ. ໃຜໄດ້ກາຍໄປກາຍມາກໍມາແວ່ໄດ້ເນາະ, ຮ້ານເຈ້ຕິກ. ມີຫຍັງແດ່ເກາະເຈົ້າ? ມີ ຕາມປ້າຍເນາະ, ເຂົ້າຂາໝູ ເຂົ້າຂາໝູ ເຂົ້າປຽກເຝີ. ເຂົ້າຂາໝູ ເຂົ້າປຽກເຝີ. ແມ່ນ ເຂົ້າຜັດ ເຂົ້າລາດໜ້າ. ລາຄາເລີ່ມຕົ້ນກໍ 35 ພັນເນາະ. ແມ່ນ ເລີ່ມຕົ້ນ 35 ພັນພີ່ນ້ອງ. ເປີດແຕ່ 7 ໂມງເຊົ້າເດີພີ່ນ້ອງເດີ ຫາ 2 ໂມງ. ມາແວ່ອຸດໜູນໄດ້ເດີພີ່ນ້ອງເດີເນາະ. ທີ່ພັກເພິ່ນກໍມີໃຫ້ພ້ອມເນາະ, ແນະນຳເລີຍ. ເອົາ ເດີນທາງກ່ອນ ໃຈເລີຍ. ຊິໄປໃສຕໍ່ພີ່ນ້ອງ? ຝົນກະບຶດຕົກບຶດເຊົາຢູ່ເນາະ. ໄຊສົມບູນບ້ານເຮົາ. ສະພາບສາຍນ້ຳຈັງບໍ່ນະພີ່ນ້ອງ. ໂອ້ ຜູ້ສາວ ສາວໄຊສົມບູນ. ນ້ຳຂຸ່ນຂະໜາດພີ່ນ້ອງເອີຍເນາະ. ດ້ານຫຼັງກໍເປັນພູເບ້ຍເນາະ, ໄປຂ້າມປະມານສອງສາມໜ່ວຍພູ ແລ້ວຈະເຫັນພູເບ້ຍ, ແຕ່ບໍ່ຄ່ອຍເຫັນຈອມມັນດອກ ເພາະວ່າເມກໝອກມີຕະຫຼອດເວລາເນາະ ສ່ວນໃຫຍ່ນະ, ສ່ວນໜ້ອຍທີ່ອາກາດຈະເປີດພີ່ນ້ອງ. ສາຍນ້ຳ ຕົວເມືອງອຸນຸວົງເນາະ. ໃສ່ນ້ຳມັນຢູ່ໄຊສົມບູນນະພີ່ນ້ອງ. ມື້ນີ້ລິດໜຶ່ງແມ່ນ 23,910 ກີບ, ນ້ຳມັນແອັດຊັງເນາະ, ນ້ຳມັນກາຊວນລະແມ່ນ 19,350 ກີບ. ແມ່ຄ້າຕົວນ້ອຍ ຊື່ຈັ່ງໃດນີ້? ຊື່ອັນເດີ? ຊື່ໝີ. ຊື່ໝີ. ແມ່ຄ້າປ້ຳນ້ຳມັນຢູ່ກາງເມືອງເລີຍພີ່ນ້ອງ. ເອົາ ໄດ້ເທົ່າໃດບັດນີ້? 100,000 ໄດ້ບໍ່ຫັ້ນ? ກົດດູແມ່. ພໍດີ 100,000 ນີ້. ກົດເງິນ ກົດເງິນ. ເອົາ ພີ່ນ້ອງ ເບິດນ້ຳມັນປະມານ 100,000 ເນາະ ມາແຕ່ລ່ອງແຈ້ງ. ຕິດຕາມໄປນຳກັນ. ກຳລັງກິນເຂົ້າຢູ່ ແມ່ລູກເພິ່ນນະ. ໝູກິນເຂົ້າ. ແຊບໆເດີ. ຕະຫຼາດໄຊສົມບູນພີ່ນ້ອງ ເນາະ ຖ່າຍເລື້ອຍເປື່ອຍ ຖ່າຍໃຫ້ໄດ້ເຫັນໄດ້ຊົມວ່າມີຫຍັງຂາຍແດ່ເນາະ. ໂອ້ ຂະໜົມ ຈືນກ້ວຍ ຫຼາຍຢ່າງເລີຍເນາະ. ຈືນກ້ວຍ ຈືນມັນ ນ້ຳຫວານ ຂົ້ວໝີ່ ຄົບ. ເພິ່ນວ່າຕະຫຼາດນີ້ເປີດເບິດມື້ພີ່ນ້ອງເອີຍ. ສະນັ້ນເຄື່ອງຂາຍກໍຊິຢູ່ແບບເຄິ່ງໆກາງໆຊີ້ແຫຼະເນາະ. ແຕ່ວ່າບໍ່ມີຍາມຫຼາຍຍາມໜ້ອຍຊີ້ນະ ມີເບິດມື້. ໝາກໄມ້ກໍມີ. ອັນນີ້ແມ່ນຫຍັງນະແມ່? ຂະໜົມອຶ່ງ. ເອົາ ຂາຍຈັ່ງໃດນີ້? ເອົາ 10,000 ໃຫ້ເຮົາແດ່. ຂະໜົມອຶ່ງບໍ່ຕຸ້ຍເນາະ ຍາວໆເນາະ. ຄິດວ່າຈືນໝາກກ້ວຍຊັ້ນດອກ. ອໍ ມີຂະໜົມໄຂ່ເຕົ່າໂອໂລກໍມີພີ່ນ້ອງ ມາແວ່ ໂດຍ ແວ່ຊື້ໄດ້ເນາະ ອາຫານຈານດ່ວນ. ອຶ່ງໄຊສົມບູນ ຕ່າງຕາ. ດຽວຍ່າງໄປໂຊນຊີ້ນນະພີ່ນ້ອງ ຍ່າງເລາະເບິ່ງມີຫຍັງຂາຍແດ່. ຫາເອື້ອຍໄປຖອນເງິນບ່ອນໜຶ່ງກ່ອນ. ໃສ ປີ້ງຊີ້ນ ໄສ້ກອກ ຂົ້ວໝີ່ຫຍັງກະມີ. ຂະໜົມ ໂຢເກີດ ຊີ້ນສົດ ຄົບຢູ່ນີ້. ທາງເທິງເພິ່ນຈະສ້າງຫຍັງພຸ້ນເນາະ ເຫັນລົດບຸກເບີກຢູ່. ມາຂາຍຊີ້ນໝູເນາະ. ເອົາ ເຄື່ອງຂາຍກໍມີພໍປະມານນີ້ ຖ່າຍມາໃຫ້ຊົມ. ຖືວ່າເມືອງນີ້ກະມີຊີ້ນໄຂ່ຂາຍຫຼາຍເດ້ເນາະ ໜ້າຈະຂ້າໝູມື້ໜຶ່ງຫຼາຍໂຕຢູ່. ຖ້າເປັນເມືອງອື່ນຄືເມືອງນ້ອຍນີ້ຈະຂ້າມື້ລະສອງໂຕສາມໂຕນະພີ່ນ້ອງ. ສ່ວນຫຼາຍກໍຂ້າໝູ ງົວຄວາຍປະມານທິດໜຶ່ງຂ້າສອງໂຕປະມານນີ້ບໍ. ສາວບ່າວຄຳໄປຕ່າງເມືອງຕ່າງຖິ່ນເນາະ ມັນກໍແລ້ວແຕ່ໂຊນວ່າຊັ້ນຊະເນາະ. ກ້ວຍຫວີ 10 ພັນ ເຫັດຖົງແປດ ໝາກເລັ່ນໂລ 23. ໂອ້ ຮ້ານນີ້ຂາຍເປັດຂາຍໄກ່ພີ່ນ້ອງເອີຍ ເຕັມເນາະເປັດໄກ່ທາງຫຼັງ. ຂາຍເປັດຂາຍໄກ່. ໄກ່ຕົວໃຫຍ່ເດ້ພີ່ນ້ອງ. ຂ້າງນອກເປັນຕະຫຼາດສົດເນາະ ຂາຍຜັກຂາຍຫຍ້າ. ນີ້ກໍຊິອອກໄປມື້ໜຶ່ງກໍຝົນຕົກອີກເດ້ເນາະ. ຊີ້ແຫຼະຄວາມຫຍຸ້ງຍາກຂອງການຖ່າຍຄລິບຢູ່ໄຊສົມບູນນະ ຊ່ວງລະດູຝົນ ຕົກເຊົາ ຕົກເຊົາ ເຮັດຫຍັງກໍລຳບາກນະພີ່ນ້ອງ. ຖ້າຖ່າຍຄລິບນີ້ແມ່ນຍາກເລີຍແຫຼະໄປເນາະ ຖ່າຍຄລິບຖ່າຍເຄິບນະ. ໂອ້ ມີໝາກນັດພ້ອມ ໝາກນັດ ຫອມປ້ອມ ຜັກບົ່ວ ເຫັດບີ້. ໝາກແຕງໜ່ວຍບັກໃຫຍ່ພີ່ນ້ອງ. ໂອ້ ມີໝາກມີ້ພ້ອມຕົວນີ້ນະ. ອ່ອນເນາະ ຄິດວ່າມັນຍັງ ເອົາມາ ມັນເລະແລ້ວຊັ້ນນະ ເປັນຫຍັງ ອ່ອນ. ນີ້ຜັກເຜິກກໍມີພີ່ນ້ອງເອີຍ ຫອມປ້ອມ ບັກນາວ ຜັກບົ່ວ ຄົບ. ໂລເທົ່າໃດເອີຍ? ຍ່າງເລາະສອນໄຊນີ້ແຫຼະເນາະ. ຂ້າງໜ້າຂາຍໝາກໄມ້ ໝາກໂມ 10 ພັນເນາະ ໝາກມັນກໍມີຍາມນີ້ ໝາກມັນ ໝາກຫຸ່ງ ໝາກລອງກອງກໍມີເນາະ ລິນຈີ່ກໍມີ. ໄປເບິ່ງຮ້ານເຈ້ກ່ອນ ເພິ່ນຂາຍຫຍັງແດ່ເນາະ. ເອື້ອຍ ໂອ້ ຂາຍແຕ່ອາຫານເລີຍເນາະ. ຄິດວ່າຂາຍຂອງຫວານນຳຊັ້ນດອກ. ເຈ້ໄປແລ້ວກໍບໍ່ຂາຍເລີຍເນາະ. ຂອງຫວານມີແລ້ວ. ກັບບ້ານແລ້ວ. ນີ້ຂາຍປີ້ງພີ່ນ້ອງ ປີ້ງປາ ປີ້ງເປັດ. ອັນນີ້ແມ່ນເອື້ອຍຮັກຂອງໝູ່ນະພີ່ນ້ອງ. ມາຊື້ຊ່ອຍເພິ່ນໄດ້ເດີ ຕະຫຼາດເດີ. ຈື່ໜັງຫຍັງນີ້? ໜັງກົບຫວາ? ໜັງງົວ. ໜັງງົວຫວາ? ຜົງເທົ່າເດີ? ມັນເປັນຈັ່ງໃດວະໜັງງົວ? ເປັນຊີ້ນຫຼຸດຈາກໜັງ. ເອັນງົວຫວາ? ທີ່ຈິງໝູ່ຂາຍເຄື່ອງຢູ່ນີ້ພີ່ນ້ອງ ແລ້ວເພິ່ນຍ້າຍໄປທ່າແຂກແລ້ວເນາະ. ເອົາຫຍັງເນາະໄປກິນນີ້? ນີ້ສົ້ມປາແຕ່ໃສເອື້ອຍ? ສົ້ມປາ ໜັງງົວຊະ ໂອເຄຢູ່ບໍ່ລະ? ມາຢູ່ເນາະ. ຜູ້ໃດໄດ້ກາຍໄປກາຍມາແວ່ຊື້ຊ່ອຍເອື້ອຍເພິ່ນໄດ້ພີ່ນ້ອງ. ບ່າວຄຳກໍມາຫຼາຍປີແລ້ວເນາະ. ຝົນຕົກມາຊຸດນີ້ ກຳລັງຊິອອກມາຖ່າຍຄລິບ ຝົນຕົກ ຝົນຕົກຢູ່ຫັ້ນແຫຼະ. ເອົາໄປເອົາມາບໍ່ໄດ້ຖ່າຍວິດີໂອຊ້ຳ ກໍເລີຍມາເລາະຖ່າຍຕະຫຼາດກ່ອນຊະ. ໂດຍ ໂດຍ ໂຊກໝານເດີ. ມາຜູ້ດຽວ. ນີ້ ອາຫານເມນູຫຼາຍຢ່າງເລີຍນີ້ ໄກ່ຕົ້ມຈ້ຳແຈ່ວນີ້ກໍມີ. ຜູ້ໃດມາທ່ຽວພູເຮົາໂລດນີ້ ຢາກຊື້ຂອງກິນໄປກິນຢູ່ເທິງນີ້ກໍມາຊື້ຮ້ານຊ່ອຍເພິ່ນໄດ້ເນາະ. ເອື້ອຍຫຍັງເກາະ? ຮ້ານເອື້ອຍແສງເດີພີ່ນ້ອງເດີ. ຮ້ານເພິ່ນຢູ່ມຸມທາງເຂົ້າເລີຍແຫຼະເນາະ. ມາໄດ້ ມາໄດ້. ຫາໄປຕໍ່ເຮົານະ. ຂອບໃຈເດີເດີ. ໄປແມ່. ເອົາ ພີ່ນ້ອງເນາະ ເດີນທາງຕໍ່ ຕະຫຼາດກໍເປັນປະມານນີ້ແຫຼະເນາະ ໄຊສົມບູນກໍໄດ້. ດຽວຊອກຖ່າຍຄລິບບ່ອນອື່ນນຳກັນເນາະ. ນີ້ແມ່ນສະພາບຂອງຕະຫຼາດໄຊສົມບູນດ້ານໜ້ານະພີ່ນ້ອງ ຊິເປັນເຄື່ອງຄົວ ແລ້ວກະປະເພດເຄື່ອງນຸ່ງຫົ່ມເນາະ. ແຕ່ເບີເຈີຢູ່ນີ້ ຕະຫຼາດໄຊສົມບູນ ເປັນຕະຫຼາດໃຫຍ່ທີ່ສຸດພາຍໃນແຂວງແລ້ວເນາະພີ່ນ້ອງ. ຫຼັງຈາກແຕ່ກີ້ນີ້ເປັນເຂດພິເສດເນາະ ຂຶ້ນກັບຊຽງຂວາງບໍ່ເນາະ ຫຼືແຂວງວຽງຈັນນີ້ແຫຼະ ແລ້ວກໍມາແຍກອອກຫວ່າງໜຶ່ງນີ້ ໃນຊ່ວງຕອນສ້າງແຂວງເນາະພີ່ນ້ອງ. ຖ່າຍມາໃຫ້ຊົມນຳກັນເນາະ ບໍ່ຈັກຊິໄປຖ່າຍຫຍັງເທື່ອ ຝົນຕົກຊ່ວງນີ້ນະ ຖ່າຍຊິມເປິນໆ ຄອຍເກັບໆເຂົ້ານີ້ແຫຼະ. ໄປຕໍ່ນຳກັນ. ສະບາຍດີພີ່ນ້ອງເນາະ ຫຼັງຈາກລໍຖ້າຝົນຢຸດຕົກ ໃຊ້ເວລາເກືອບເບິດມື້ເນາະ ດຽວຊິພາເລາະຊົມເມືອງໄຊສົມບູນເດີພີ່ນ້ອງ. ເບິ່ງນຳກັນວ່າເມືອງນີ້ເປັນຈັ່ງໃດເນາະ ໃນຊ່ວງທ້າຍເດືອນ 6 ປີ 2025. ໄປຕິດຕາມ. ມື້ເຊົ້ານີ້ກໍຖ່າຍຢູ່ເນາະ ແຕ່ວ່າຖ່າຍເປັນຊິມເປິນໆ ພີ່ນ້ອງເອີຍ ເພາະວ່າຝົນຕົກເນາະ ເລີຍຖ່າຍບໍ່ເລັກບໍ່ນ້ອຍ. ກັບຂວາມືນີ້ແມ່ນຄິວລົດຕູ້ເດີພີ່ນ້ອງເດີເນາະ. ອອກຖ້ຽວສຸດທ້າຍຈາກນີ້ແມ່ນ 12 ໂມງສວຍເນາະ ຮອດວຽງຈັນກໍປະມານ 7-8 ໂມງແລງເນາະ. ແລ້ວວຽງຈັນກໍອອກຄືກັນເນາະ ອອກ 12 ໂມງສວຍຄືກັນນີ້ ມາຮອດນີ້ກໍປະມານ 7-8 ໂມງແລງຄືກັນເນາະ. ການເດີນທາງດ້ວຍລົດຕູ້ໃຊ້ເວລາປະມານ 8 ຊົ່ວໂມງພີ່ນ້ອງ ປະມານຫັ້ນເນາະ. ຊາບ່າວຄຳສອບຖາມລົດຕູ້ມາເນາະ ລົດຕູ້ອອກໄວສຸດນີ້ແມ່ນ 9 ໂມງເພິ່ນວ່າເນາະ ເມືອວຽງ ຈະມີປະມານສາມສີ່ຖ້ຽວເບາະມື້ໜຶ່ງ. ຖ້າເປັນລົດເມນີ້ຈະອອກ 7 ໂມງເນາະ ຢູ່ຕະຫຼາດພຸ້ນແຫຼະ. ໄປຊົມຕົວເມືອງນຳກັນ. ບ່າວຄຳກໍຫາກໍໄດ້ອອກຈາກຫ້ອງຫວ່າງໜຶ່ງນີ້ເນາະ ຝົນຕົກເດ້ ນ້ຳຍັງເຕັມຢູ່ຫົນທາງ ນ້ຳຍັງເຕັມຖະໜົນຫົນທາງຢູ່. ໄຊສົມບູນນີ້ເປັນເມືອງໜຶ່ງທີ່ວ່າງາມເລີຍແຫຼະພີ່ນ້ອງເນາະ. ຄັນຊິໄລ່ທາງດ່ວນຈາກວຽງຈັນມາກໍບໍ່ຮອດ 200 ຫຼັກດອກເນາະ. ຄັນແລ່ນຕັດທາງດ່ວນມາເດ້ ຄັນມານີ້ໝາຍຄວາມວ່າເປັນແຫຼ່ງທ່ອງທ່ຽວໜຶ່ງທີ່ອາກາດດີເນາະ ດີກ່ອນວັງວຽງ ດີກ່ອນກາສີ ດີກ່ອນຂອບເຂດອ້ອມແອ້ມວຽງຈັນຕ່າງໆເນາະ ໃນໄລຍະປະມານ 200 ຫຼັກນີ້ນະ. ໄປຊື່ນີ້ແມ່ນທາງເຂົ້າຕົວເມືອງເດີພີ່ນ້ອງເດີເນາະ ໄປຊື່ນີ້ ທາງເຂົ້າຕົວເມືອງໄຊສົມບູນ ມີຮ້ານຄ້າຮ້ານຂາຍຢູ່ນີ້ແຫຼະ. ນີ້ ກ້ຳຊ້າຍນີ້ແມ່ນສະຖານີຂົນສົ່ງໂດຍສານແຂວງໄຊສົມບູນເນາະ ເປັນລົດເມ ລົດເມກັບລົດສອງແຖວທີ່ຈະໄປທ່າເຮືອນາຕູ້ນະພີ່ນ້ອງ. ກ້ຳຊ້າຍກໍແມ່ນຕະຫຼາດເນາະ ໂຕວິດີໂອຜ່ານມາທີ່ບ່າວຄຳລົງໃຫ້ເບິ່ງເດີພີ່ນ້ອງ. ຖືວ່າເມືອງນີ້ນີ້ປ່ຽນໄປຫຼາຍເນາະ. ບ່າວຄຳມາປີທຳອິດນີ້ແມ່ນເປັນເສັ້ນທາງຢາງນ້ອຍໆ ພີ່ນ້ອງ ຢາງນ້ອຍໆ ບາງໆ ໜ້າຈະປະມານປີ 2005 ຫຼືວ່າ 2006 ນີ້ແຫຼະເນາະ. ເພາະແຕ່ກີ້ມາວຽກກັບພໍ່ລຸງຢູ່ພູເບ້ຍ ບໍ່ຄຳຫັ້ນ ເພິ່ນມາສົ່ງໂຊເຟີລົດນະພີ່ນ້ອງ ກໍເລີຍມາໄຊສົມບູນນຳ. ປ່ຽນໄປຫຼາຍເລີຍເນາະ ສະພາບຕົວເມືອງ ເສັ້ນທາງ. ນີ້ຂົວນ້ຳຈັງນະ. ດ້ານໜ້ານີ້ກໍແມ່ນຫໍຫຼັກເມືອງເດີພີ່ນ້ອງເນາະ. ໄປຊື່ນີ້ແມ່ນທ່າໂທມເນາະ ທ່າໂທມ 80 ກິໂລແມັດເນາະ ລ່ອງແຈ້ງ ຖ້າໄປທາງຕັດໃໝ່ນີ້ແມ່ນ 41 ກິໂລແມັດເນາະ ໄປເມືອງຮົ່ມ 50 ກິໂລແມັດ. ປ້າຍບອກທາງຢູ່ກ່ອນຮອດຫໍຫຼັກເມືອງເດີພີ່ນ້ອງ. ກ້ຳຊ້າຍໜ້າຈະປຸກໂຮງແຮມເນາະ ເບິ່ງລັກສະນະນີ້ ໜ້າຈະປຸກໂຮງແຮມ. ນີ້ແຫຼະແມ່ນຫໍຫຼັກເມືອງໄຊສົມບູນ. ເດ້ ສະພາບຫໍຫຼັກເມືອງ ສວຍງາມເນາະ. ແຕ່ກີ້ໂຕນີ້ບໍ່ແມ່ນເສັ້ນທາງນີ້ເນາະ ເປັນທາງຕັດໃໝ່ນີ້. ທາງເສັ້ນເດີມແມ່ນບ່ອນລົດຕູ້ຈອດພຸ້ນພີ່ນ້ອງເນາະ ທາງເສັ້ນເດີມຂອງໄຊສົມບູນ. ບ່າວຄຳມາແລ້ວແມ່ນໂຕນີ້ເພິ່ນຍັງບໍ່ໄດ້ສ້າງຊ້ຳເນາະ ໂຕຢູ່ທາງໜ້ານີ້ເປັນເດີ່ນຢູ່ ຈະເປັນຕະຫຼາດເກົ່າບໍ ປະມານນີ້ເນາະ ຢູ່ບ່ອນນີ້. ໄປຕໍ່ ດຽວພາຂີ່ເລາະຊົມວິວພີ່ນ້ອງ. ມື້ນີ້ນ້ອງຊາຍວ່າຊິມາຫາເນາະ ເສຍກິ ເພິ່ນຕັ້ງໃຈຂີ່ລົດມາແຕ່ວຽງພຸ້ນໃດ໋ ເພິ່ນວ່າ ໂອ້ຍ ຢາກໄປດົນແລ້ວໄຊສົມບູນນີ້ນະ ດຽວມາຫາເດີ ຊັ້ນເດ. ສົ່ງຮູບໄປໃຫ້ເພິ່ນເບິ່ງມື້ເຊົ້ານີ້ເນາະ ຖືກໃຈຫຼາຍວ່າຊັ້ນເດ. ນີ້ມີບ່ອນຂີ່ລົດເນາະ ບ່ອນຂີ່ສະໄລເດີ. ຫ້ອງການໄປສະນີລາວ. ທະນາຄານ ຂີ່ເລາະເບິ່ງຕາມລາຍທາງເນາະ ຈະເປັນຈັ່ງໃດ. ບໍ່ຮູ້ວ່າໄດ້ຍິນສຽງບ່າວຄຳບໍ່. ກັບຊ້າຍແມ່ນຫ້ອງການປົກຄອງເມືອງເຈົ້າ ເມືອງອະນຸວົງນະພີ່ນ້ອງ. ບໍ່ມີຄຳວ່າເຈົ້າອະນຸວົງເນາະ ມີແຕ່ເມືອງອະນຸວົງ. ນີ້ແມ່ນບ້ານພູຫົວຊ້າງນະພີ່ນ້ອງ. ເສຍກິຮອດແລ້ວບໍ່? ບໍ່ເຫັນໂທມາເລີຍເນາະ. ໂອ້ ນີ້ແມ່ນຕະຫຼາດ ຂາຍຫຍັງແດ່ເນາະນີ້? ຊື້ຫຍັງໄປກິນດີ? ມີໝາກແຕງນະພີ່ນ້ອງ. ມີແຕ່ຜັກສົດເນາະ ໝາກແຕງ ສາລີ. ຖ້າມີບ້ານພີ່ນ້ອງ ຫຼືວ່າມີເຕົາແກັດ ມີແນວຄົວມານຳນີ້ ເປັນຕາຊື້ໄປຂົ້ວຢູ່ເດ້. ແຕ່ກໍຊິຍາກເພິ່ນຄືເກົ່າເນາະ. ຂົ້ວຢູ່ເຮືອນພັກໂຮງແຮມກໍບໍ່ຄັກປານໃດເດ້ເນາະ. ເພິ່ນກໍບໍ່ຢາກໃຫ້ຂົ້ວເດ້ ເນື່ອງຈາກວ່າເປັນສະຖານທີ່ພັກເນາະ. ນອກຈາກບາງໂຮງແຮມຈະມີບ່ອນແຕ່ງກິນໃຫ້ ແຕ່ວ່າໜ້ອຍທີ່ສຸດດອກເນາະ ຈະມີບ່ອນແຕ່ງກິນໃຫ້ນະ. ບາງໂຮງແຮມຈະມີຄົວນ້ອຍໃຫ້ເນາະ. ເສັ້ນທາງທາງໜ້ານີ້ຈະໄປສູ່ເມືອງທ່າໂທມເດີພີ່ນ້ອງເດີເນາະ ໄປສູ່ສາມແຍກທ່າວຽງເນາະ. ໂອ້ ມີຮ້ານຂາຍບີເອັມ ມີຫຍັງພ້ອມ. ເປັນຕາແຊບເນາະ ຮ້ານບີເອັມຫຼາຍຈັກໜ້ອຍໜຶ່ງ. ບ້ານຜາສະຫງົບ. ປ້າຍບອກທາງຫຼາຍພໍສົມຄວນເນາະ ລ້ຽວຊ້າຍລ່ອງແຈ້ງ 41 ກິໂລແມັດ ລ້ຽວຂວາທ່າໂທມ 80 ກິໂລແມັດ. ຂີ່ມາຮອດນີ້ຍັງ 80 ຄືເກົ່າຢູ່. ເມື່ອກີ້ກໍ 80 ລະ ມານີ້ກໍ 80 ອີກ. ເອົາ ເດີນໄປ. ທາງໄລຍະນີ້ກໍ 6 ກິໂລແມັດນະພີ່ນ້ອງ ທີ່ເພິ່ນປູເບຕົງນີ້ເນາະ. ຈາກນັ້ນກໍຊິເປັນທາງຢາງ ແລ້ວກໍທາງດິນແດງແລ້ວເນາະ ເພາະວ່າທາງແຕ່ນີ້ໄປທ່າວຽງກໍຍັງບໍ່ທັນປູຢາງສຳເລັດຫັ້ນນະເນາະ. ຖາມໄທບ້ານຢູ່ນີ້ເຂົາກໍວ່າໄປຍາກຢູ່ວ່າຊັ້ນເດ້ ແຕ່ກໍໄຄກວ່າທາງລ່ອງແຈ້ງຫຼາຍເທົ່າເພິ່ນວ່າ. ບ້ານຜາສະຫງົບເນາະ. ຕົ້ນໄຜ່ຫຼາຍເດ້ພີ່ນ້ອງ ໄມ້ຮົກເນາະ ງາມເລີຍແຫຼະ ຕົ້ນໄຜ່ຢູ່ນີ້. ຊື່ໆ ກໍບໍ່ມີຫຍັງເດ້ພີ່ນ້ອງ ດຽວກໍຂຶ້ນພູແລ້ວກໍຖືວ່າວິດຕົວເມືອງແລ້ວເນາະ ເນື່ອງຈາກຕົວນີ້ມັນຈຸດສິ້ນສຸດແລ້ວເນາະ. ໄປເລາະເບິ່ງເສັ້ນທາງອື່ນອີກກ່ອນ. ເຮືອນຝາກະແຕກໍຍັງມີຢູ່ເດີ. ເບິດມື້ຝົນຕົກ ເຮັດຫຍັງກໍບໍ່ໄດ້ພີ່ນ້ອງເອີຍ. ເອົາ ຫາສ່ອງເບິ່ງໄມ້ໄຜ່ໜ້ອຍໜຶ່ງຊະ ງາມເດ້ເນາະ. ເດ້ ເພິ່ນລ້ຽງງົວຢູ່ນີ້ເດ້ ໄມ້ໄຜ່ທາງຫຼັງ ງາມ ເປັນປຸ້ມເປັນປຸ້ມຢູ່ພີ່ນ້ອງ. ຕົ້ນຈັນໄດກໍຢູ່ຫັ້ນເນາະ. ສະພາບບ້ານເຮືອນຢູ່ພີ້ ໄປຕໍ່ນຳກັນ. ໄດ້ມາແລ້ວເນາະ ເກັບໃຫ້ເບິ່ງແບບລະອຽດແດ່ຈັກໜ້ອຍໜຶ່ງ. ຫຼານນ້ອຍໄປໃສບຸນີ້? ໂຕນີ້ກວດຕະຫຼອດເລີຍເນາະ ຢູທູບນີ້ນະ ບາງເທື່ອມີຄົນມາຄອມເມັນໃສ່ຮ້າຍເນາະ ໂຕນີ້ກວດເບິ່ງຕະຫຼອດ ທັງເຟສບຸກ ທັງຢູທູບພີ່ນ້ອງ. ຝົນພິລຶກອີ່ຫຼີເນາະ ຝົນນີ້ ເກືອບໂງຫົວບໍ່ຂຶ້ນເບິດມື້ນີ້ພີ່ນ້ອງ. ໂຮງຮຽນຂີ່ຊ້າງ ມີໂຮງຮຽນປະຖົມສົມບູນຂີ່ຊ້າງອີກ ຄິດວ່າມີແຕ່ພວກຫົວຊ້າງຊັ້ນເນາະ. ບ້ານຜາສະຫງົບ ແຕ່ວ່າໂຮງຮຽນຫັ້ນຊື່ໂຮງຮຽນຂີ່ຊ້າງ. ລ້ຽວຊ້າຍໄປລ່ອງຊານພີ່ນ້ອງ ເພິ່ນວ່າ. ເອົາ ສ່ອງເບິ່ງທາງຊ້າຍເດີ ເມື່ອກີ້ນີ້ມາທາງຂວາແລ້ວເນາະ. ບໍ່ແມ່ນ ເມື່ອກີ້ບ່າວຄຳມັນແລ່ນຊື່ເນາະ. ດຽວໄປເສັ້ນນັ້ນ. ຕ້ອງລ້ຽວຊ້າຍຕົວນີ້. ຈື່ຮ້ານນັ້ນແປງລົດໄດ້ເນາະ ຮ້ານຈື່ກາຣາໄດ້ ກາຣາລົດ. ກ້ຳຊ້າຍແມ່ນໂຮງຮຽນ ມສ ໄຊສົມບູນເດີພີ່ນ້ອງເດີ. ບໍ່ຮູ້ໄດ້ເຫັນບໍ່ແວ່ນນະ. ເອົາ ໃຫ້ເບິ່ງຊະເນາະ ນອກຈາກແວ່ນລົດບັງ ກ້ຳຊ້າຍມື. ຊົງແບບໂຮງຮຽນຟ້າງຸ່ມເນາະ ແຕ່ວ່າຕຸ້ຍກວ່າໜ້ອຍໜຶ່ງ. ໂມເດວຄ້າຍໆຫັ້ນແຫຼະ ໂມເດວ. ນີ້ກໍຫ້ອງການສຶກສາທິການເມືອງນີ້ເນາະ ກັບຊ້າຍມືນີ້. ຮ້ານນາງວາຍ່າງ ທໍ່ຕູ້ ເຮືອນພັກດອກບານ ນີ້ເຮືອນພັກ ແຕ່ດົນແລ້ວນະພີ່ນ້ອງ ເຮືອນພັກດອກບານເລີຍເນາະ. ອີ່ຫຍັງຄືວ່ານອນຢູ່ນີ້ ຄືລົດຕຳວະນີ້. ໂອ້ ຕັ້ງນອນເລີຍພີ່ນ້ອງ ມານີ້ບໍ່ຢ້ານລົດຢຽບ. ບອກເລີຍວ່າໃຜໄດ້ມານີ້ບໍ່ຜິດຫວັງພີ່ນ້ອງເນາະ. ຫົນທາງອາດຈະຍາກແດ່ເນາະ ແຕ່ວ່າໄດ້ມາເຫັນທຳມະຊາດ ໄດ້ມາເຫັນວິຖີຊີວິດ ຄຸ້ມຄ່າເດ້ ບ່າວຄຳວ່ານະ ຄຸ້ມຄ່າ. ບ່າວຄຳກໍຍັງໄດ້ມາປີລະເທື່ອນະພີ່ນ້ອງ ປະມານຫັ້ນ ໄດ້ມາອັບເດດເບິ່ງສະພາບຂໍ້ມູນນີ້ແຫຼະ. ຮູ້ເລີຍວ່າຕ່າງ ຮູ້ເລີຍວ່າຕ່າງ ຮູ້ເລີຍວ່າພັດທະນາຂຶ້ນຕະຫຼອດເລີຍພີ່ນ້ອງ. ບັນຍາກາດດີ. ໄປຊື່ໃນເມືອງລ່ອງແຈ້ງເນາະ ເຂົ້າທາງ ເພິ່ນຮ້ອງວ່າຫຍັງ ຄອງນ້ຳນະພີ່ນ້ອງ. ນີ້ມັນເສັ້ນໝູ່ບ້ານເນາະ ດຽວລອງໄປເບິ່ງເສັ້ນໝູ່ບ້ານ ມັນກໍມີຫຍັງໃຫ້ເບິ່ງແດ່. ໂອ້ ລ້ຽວຂວານີ້ເຂົ້າຜານາງເຢ້ງນະພີ່ນ້ອງ ຕີນຜານາງເຢ້ງ. ໂອ້ ໂຕນີ້ແບກຟືນໄດ້ສຸດຍອດເລີຍ. ເກັ່ງນະພີ່ນ້ອງ ແບກຟືນຂຶ້ນພູ ເກັ່ງ ເກັ່ງ ເກັ່ງ. ສຸດຢູ່ຮ່ອມນີ້ບໍ່ເນາະ ຢູ່ເທິງມີຫຍັງແດ່ບຸ ໄປຈອບເບິ່ງໄປ. ໂອ້ ສຸດເຮືອນຄົນຢູ່ນີ້ນະພີ່ນ້ອງ. ເປັນສວນເນາະ ເປັນສວນເພິ່ນ. ບ່າວຄຳຍັງບໍ່ເຄີຍຂຶ້ນມາສຸດປານນີ້ຈັກເທື່ອເດ້ນີ້. ເອົາ ລ້ຽວຂວາເລາະເບິ່ງ ນີ້ແມ່ນຜານາງເຢ້ງພີ່ນ້ອງ. ດຽວບ່າວຄຳຈັບກ້ອງຂຶ້ນໃຫ້ເບິ່ງເນາະ. ນີ້ ນີ້ແມ່ນຜານາງເຢ້ງເນາະ ຜາຊົມວິວຂອງຕົວເມືອງໄຊສົມບູນເນາະ. ສຳລັບຜູ້ໃດມັກແທຣກກິ້ງເນາະ ມັກປີນຜາແອດເວັນເຈີນີ້ ແນະນຳນະພີ່ນ້ອງ. ນີ້ວິວນະ ດຽວເຮົາໄປກ້ຳຂວານີ້ເບິ່ງເນາະ ຈະເປັນຈັ່ງໃດ ຕິດຕາມໄປນຳກັນ. ເລື່ອງເລາະນີ້ຂໍໃຫ້ບອກເນາະ ບໍ່ໃຫ້ຜູ້ໃດທຽບເລື່ອງເລາະນີ້ ໝົນຊະ. ໂອ້ ທາງນີ້ກໍອ້ອມລົງມາຄືເກົ່ານະພີ່ນ້ອງ. ໂອ້ ຄັນໄດ້ຢູ່ເທິງຜານີ້ກໍຄັກຢູ່ເດ້ນີ້ ຕັ້ງເຮືອນພັກເຮືອນເພິກເນາະ ຖ້າມີນ້ຳມີໃນກໍໂອເຄ. ລ້ຽວຂວານີ້ ມີທາງໄປຕໍ່ບໍ່ບຸນີ້? ຈຸດຮອມແລ້ວພີ່ນ້ອງ ໄປຕໍ່ບໍ່ໄດ້. ຄລິບນີ້ກໍຄລິບສຳຫຼວດເລີຍແຫຼະເນາະ. ບ່າວຄຳກໍຊິບໍ່ເນັ້ນບ່ອນທ່ອງທ່ຽວເນາະ ເນັ້ນສຳຫຼວດເບິ່ງບ່ອນຫັ້ນບ່ອນນີ້ ພໍໄດ້ເຫັນວ່າແຕ່ລະຈຸດນີ້ເປັນຄືຈັ່ງໃດຈັ່ງຊີ້ນະເນາະ. ຄລິບທ່ອງທ່ຽວນີ້ບ່າວຄຳເຄີຍມາຖ່າຍແລ້ວເນາະ. ເອົາເປັນວ່າຊິຖ່າຍທ່ອງທ່ຽວເສີມເຂົ້າໄປຊະເນາະ ແຕ່ວ່າເນັ້ນສຳຫຼວດກ່ອນ ສຳຫຼວດເບິ່ງນັ້ນນີ້ກ່ອນ. ນ້ອງຊາຍຍັງບໍ່ອອນລາຍເລີຍ ຈະໄປແຈໃດແລ້ວບຸນີ້. ໄປຊື່ກໍເຂົ້າຕົວເມືອງໄຊສົມບູນຄືເກົ່າເດີພີ່ນ້ອງ. ລ້ຽວຂວາ ໄປທາງຄອງນ້ຳເນາະ. ບ່າວຄຳມາແຕ່ກີ້ນີ້ ເຂດນີ້ບາງບ່ອນກໍຍັງປູກຕົ້ນຝິ່ນຢູ່ນະພີ່ນ້ອງ ແຕ່ກີ້ເດີເນາະ ປະມານ 10 ປາຍປີກ່ອນນີ້ແຫຼະ ຍັງມີຕົ້ນປູກຝິ່ນຢູ່ທົ່ງນາເລີຍເນາະ. ແຕ່ດຽວນີ້ເພິ່ນກໍລົບລ້າງແລ້ວເນາະ ບໍ່ຢາກໃຫ້ປູກແນວນັ້ນແລະແນວນີ້ແລ້ວເນາະ. ນີ້ແຫຼະຄອງນ້ຳນະ ດຽວໄປໂຄ້ງທາງໜ້າພີ່ນ້ອງ ໄປໂຄ້ງ. ມີເຮືອນພັກເມືອງໜາວພ້ອມ ວິວດີຢູ່ເດ້. ຂົວນ້ຳຈັງ. ງາມເລີຍເນາະ ນີ້ ຟ້າຫຼັງຝົນນະ. ນັ້ນມັນພູເບ້ຍພີ່ນ້ອງ ສັນພູເບ້ຍນະ. ເສັ້ນທາງຂຶ້ນຕົວນັ້ນແຫຼະ ໄປພູເບ້ຍນະ ແດງໆ ໜ້ອຍໜຶ່ງຫັ້ນນະ. ແຕ່ເພິ່ນຍັງບໍ່ໄດ້ເປີດໃຫ້ຂຶ້ນເນາະ ປະມານອີກທ້າຍເດືອນເພິ່ນວ່າ ທ້າຍປີຊັ້ນດອກ ທ້າຍປີເປີດໃຫ້ຂຶ້ນ. ເອົາ ເລາະຕໍ່ໄດ້ມາລະ ກະເທີນເນາະ ກະເທີນເລາະ. ແຕ່ຄົນມັກເລາະເນາະ ເຮັດຈັ່ງໃດ? ນີ້ ຜູ້ສາວກໍມາຖ່າຍຮູບຫຼິ້ນຮູບແລ້ວນີ້. ອອກຊີເຈນນີ້ແມ່ນເຕັມປອດເລີຍພີ່ນ້ອງເອີຍເນາະ. ຄັກ ບໍ່ເສຍໃຈທີ່ໄດ້ມາເນາະ. ດຽວວິດີໂອໜ້າ ບ່າວຄຳຈະພາໄປເບິ່ງແຫຼ່ງທ່ອງທ່ຽວວັງນ້ຳຂຽວນະພີ່ນ້ອງ ແລ້ວກະພູຫົວໂລ້ນເນາະ ຫຼືວ່າພູຫົວຊ້າງຫັ້ນເນາະ ແລ້ວກະຖ້ຳເຈົ້າອະນຸວົງ ເບິ່ງນຳກັນວ່າຊິເປັນຈັ່ງໃດ ຖ່າຍເປັນແຕ່ລະ EP ໄປເນາະ ເນື່ອງຈາກວ່າຊິລົງຍາວຫຼາຍ ມັນກະບໍ່ທົນເບິ່ງ ມັນຫຼາຍໂພດ ບໍ່ຫຼອດເບິ່ງເນາະ. ໂຕນີ້ແມ່ນປະຕູກັ້ນນ້ຳນະພີ່ນ້ອງ. ຖ້າບໍ່ຢາກໃຫ້ນ້ຳອອກກໍມີແຕ່ອັດປະຕູລົງເນາະ ເພື່ອຈະກັກນ້ຳໄວ້ເຮັດຊົນລະປະທານໃນຍາມແລ້ງ. ແຕ່ຍາມນີ້ກໍໄດ້ເປີດຊີ້ແຫຼະເນາະ ເປີດອອກເລີຍ ລະບາຍອອກເລີຍຍາມນີ້. ເດ້ ເພິ່ນຫວ່ານແຫຢູ່ນີ້ ສ່ອງເບິ່ງດູໄດ້ຈັກໂຕ. ເປັນຄົນຫາປາລະມັກໄດ້ບໍ່ຄຳນີ້ເນາະ. ອ້າຍເພິ່ນຫາປາຢູ່ກັບລູກ. ໄດ້ປາກົດປາເອີຍບໍ່ນໍ ນ້ຳຈັ່ງຊີ້ ຄືວ່າຫຍ້າຫຼາຍແທ້. ຈ່ອຍວ່າພີ່ນ້ອງບໍ່ເຫັນປາ. 10 ລໍ້ນີ້ກໍແລ່ນໄວຂະໜາດເນາະ. ນີ້ ຫາປາ. ຂົວນ້ຳຈັງທີ່ຈິງຢູ່ຫັ້ນຈະເປັນນັ້ນນະພີ່ນ້ອງ ຈະເປັນຂົວເຫຼັກເນາະ ແຕ່ເພິ່ນສ້າງຂົວເບຕົງອອກທາງຂ້າງ ແລ້ວເພິ່ນກໍມ້າງຂົວເຫຼັກອອກ. ທີ່ຈິງຄັນປະໄວ້ມັນກໍງາມເດ້ພີ່ນ້ອງ ຂົວໂຕນັ້ນ ເປັນຂົວໜຶ່ງທີ່ສ້າງມາແຕ່ສະໄໝແຕ່ກີ້ພຸ້ນເນາະ ສະໄໝສົງຄາມ ເຂົາຮ້ອງວ່າຂົວເປເລບໍ. ທົ່ງໄຮ່ທົ່ງນາກໍໄດ້ຍິນສຽງກົບສຽງຂຽດແຊວໆຢູ່ເນາະ. ໂຕນີ້ແມ່ນຫ້ອງສຳນັກງານປົກຄອງແຂວງເດີພີ່ນ້ອງ ໂຕນີ້ ນີ້ ໂມເດວດຽວກັນເນາະ ເກືອບວ່າເບິດປະເທດລາວບໍ່ນະພີ່ນ້ອງ ເປັນຈັ່ງຊັ້ນ. ນີ້ກໍປ່າຜັກກູດ. ສຽງຂຽດຈ້ອມແຈ້ງຈ້ອງແຈ້ງຢູ່ເນາະ. ນີ້ປາຕົ້ນແປກເດີພີ່ນ້ອງເດີເນາະ ໃຫຍ່ໆນີ້ ນີ້ ຮ້ອງວ່າຕົ້ນແປກເນາະ ປ່າແປກໄທສົມບູນ. ປະຕູນ້ຳ 2 4 6 8 9 2 4 6 8 9 ບານນະພີ່ນ້ອງ. ນ້ຳຂຸ່ນຂະໜາດ. ຝົນຕົກຫາກະເຊົາເດ້. ຄັນຝົນຕົກປະມານ 4-5 ຊົ່ວໂມງໄປນີ້ກະຊິອ່າວໃສໜ້ອຍໜຶ່ງເນາະ. ໄປ ໄປເລາະຕໍ່ນຳກັນພີ່ນ້ອງ. ໄປຕໍ່ນຳກັນເນາະ. ຊຸດນີ້ບ່າວຄຳມັນຈະພາໄປເສັ້ນເທິງຫັ້ນ ໃຫ້ມັນຄວາຍ ສ່ວນອ້ອມແອ້ມຕົວເມືອງນີ້ເນາະ. ໄປ ຕົກກະເທີນແລ້ວນະພີ່ນ້ອງ ຕົກກະເທີນໄດ້ເລາະລະ. ພໍດີຈັກມັນຍັງຮ້ອນຢູ່ຫັ້ນນະເນາະ. ຕົກກະປິ ກໍເປັນຄົນງຽບໆ ນັ່ງພັບພຽບຄືຜ້າພັບໄວ້. ມາ ລ້ຽວຊ້າຍ. ເສັ້ນທາງເດີມເລີຍພີ່ນ້ອງເອີຍ ຕົວນີ້. ໂອ້ ເປັນຕານັ້ນແທ້ ເປັນຕາມື່ນຄັກແທ້ ເບິ່ງສະພາບເສັ້ນທາງນີ້. ຄັນບໍ່ໃສ່ຢາງຕີນໜາມ ມັນນີ້ຄືຊິມື່ນຄັກນະພີ່ນ້ອງ. ຮ້ານເບຍ BK ດາດໂລ. ສ່ວນນີ້ແຫຼະແມ່ນເສັ້ນທາງເດີມນະຕົວນີ້. ຄັນເພິ່ນບໍ່ເອົາຂົວເຫຼັກອອກຫັ້ນ ແມ່ນເສັ້ນນີ້ເປັນເສັ້ນຫຼັກເນາະ. ນີ້ ຮ້ານນີ້ກະແຊບເນາະ ຮ້ານດາດໂລເມືອງໜາວກັບຂວາມືນີ້ 1 ກິໂລ 220,000 ເນາະພີ່ນ້ອງ ກະປະມານ 10 ໂດລາເນາະ ຊີ້ນ 1 ກິໂລ ເລືອກຫຍັງກະໄດ້ປົນກັນເນາະ 220,000. ສຳຫຼວດເສັ້ນທາງໜ້ານຳກັນພີ່ນ້ອງ ຈະເວີ້ງໄປຈັ່ງໃດເນາະ ຕິດຕາມໄປນຳກັນ. ລ້ຽວຂວານີ້ເປັນກອງພັນໃຫຍ່ 101 ເນາະ ລ້ຽວຊ້າຍກໍເປັນເສັ້ນທາງເລາະບ້ານພີ່ນ້ອງ. ລ້ຽວຊ້າຍກ່ອນຊະເນາະ. ໂອ້ ເສັ້ນທາງເລາະບ້ານນີ້ກໍບໍ່ແມ່ນງ່າຍ. ລ້ຽວຂວານີ້ໄປບ້ານອ້າວພີ່ນ້ອງ ຂຶ້ນພູເລີຍເນາະ ຊອດບ້ານອ້າວພຸ້ນແຫຼະ ຊອດເມືອງຮົ່ມຜາລະແວກພຸ້ນແຫຼະເນາະ. ເລາະອ້ອມແອ້ມນີ້ກ່ອນ. ເຂດນີ້ຄັນຊິວ່າແລ້ວບໍ່ທັນແຕະຕ້ອງຫຍັງເລີຍເນາະ ຍັງຄືເດີມຄືເກົ່າໃນໄລຍະ 10 ປີກ່ອນເລີຍ. ບ້ານເຮືອນກໍສ່ຳໆເກົ່າພີ່ນ້ອງ ບໍ່ໄດ້ພັດທະນາຫຍັງຫຼາຍເນາະ. ເສັ້ນທາງໂຕນີ້ເດ້ ໂຕອື່ນຫັ້ນແມ່ນພັດທະນາໄວ. ມາ ເປັນໝູ່ບ້ານແທ້ໆເລີຍພີ່ນ້ອງ ຈຸດນີ້ນະ ແທ້ໆດັ້ງເດີມເລີຍເປັນຊີ້ນະ. ເດ ບ້ານບາງຫຼັງກໍຍັງເອົາຟຸ້ຍເນາະ ຟຸ້ຍຕັດເຮັດກຳແພງ ເຮັດຮົ້ວ ເຮັດຝາເຮືອນຢູ່. ແບກສາລີອຸ້ມໝານ້ອຍ. ອຸ້ມລູກອຸ້ມເຕົ້າ. ເຮືອນບາງຫຼັງເຮົາກໍບໍ່ສາມາດຈັບກ້ອງໄປຖ່າຍໄດ້ແບບຕັ້ງໃຈນະພີ່ນ້ອງ ເພາະວ່າບາງເທື່ອເພິ່ນກໍບໍ່ຢາກໃຫ້ຖ່າຍເນາະ ເນື່ອງຈາກວ່າບາງເທື່ອ ເອົ້າ ມາຖ່າຍເຮືອນຫຍັງຂ້ອຍ ເຮືອນຂ້ອຍຂີ້ຮ້າຍບໍ່ ຫຼືເປັນຈັ່ງໃດຊີ້ນະເນາະ. ບາງຄົນກໍອາຍ ບາງຄົນກໍບໍ່ພໍໃຈ ສະນັ້ນກໍເລີຍຫຼີກລ່ຽງທີ່ຈະບໍ່ປິ່ນກ້ອງໄປໃສ່ເຮືອນ ເຮືອນທີ່ເກົ່າແຮງ ຫຼືວ່າຈັ່ງໃດຊີ້ນະເນາະ ເພື່ອບໍ່ຢາກໄປແຕະຕ້ອງເພິ່ນຫຼາຍຊີ້ເນາະ ດຽວຜິດໃຈຫຍັງເພິ່ນຊິບໍ່ຄັກນະພີ່ນ້ອງເອີຍ. ອ່ະ ປະມານນີ້ນະພີ່ນ້ອງ ດຽວເດີນທາງຕໍ່ເນາະ ຖ່າຍຄລິບບ່ອນເລັກບ່ອນນ້ອຍໃຫ້ເບິ່ງນຳກັນເນາະ. ໄປ ກຳລັງຈະໄປຫາເຊຍກິເນາະພີ່ນ້ອງ. ເຊຍກິເພິ່ນວ່າມາຮອດແລ້ວວ່າຊັ້ນເດ. ອ້າວ ມາຮອດແລ້ວກໍໄປຫາເນາະ ຊິມີຫຍັງກັນເດີ. ໂອ້ ມີງານຫຍັງເນາະນີ້. ດຽວມາຊີມເນາະ ໄປຮັບຫົວໜ້າກ່ອນ. ດຽວຫົວໜ້າເພິ່ນຊິເວົ້າໃຫ້. ໃສເນາະ ລົດໃນຕຳນານນີ້. ໂອ້ ຢູ່ນີ້ຢູ່. ລົດໂດຍສານໃນຕຳນານນະພີ່ນ້ອງ. ນີ້ ຂອງແທ້. ສະໄໝພໍ່ແມ່ລຸງປ້າອາວອາຈະໄດ້ຂີ່ຢູ່ເນາະ ແຕ່ບ່າວຄຳນີ້ຮູ້ສຶກວ່າບໍ່ທັນຂີ່ເທື່ອ ລົດຕົວນີ້ ກ້ອງກັບມົວແດ່ ລົດຈີນ ອີຊູຊູນະພີ່ນ້ອງ ລົດແກ່ໂດຍສານໃນສະໄໝແຕ່ກີ້ເນາະ. ຄັກ. ຢູ່ກາງເມືອງນີ້ ໂອ້ ຄັກແລ້ວເດ້ນີ້ ລ່ອງແຈ້ງໄຊສົມບູນ. ກັບໄປກັບມາເລີຍພີ່ນ້ອງເອີຍ. ເອົາ ໄປຕ້ອນຮັບແຂກເພິ່ນ. ຈາກບ່ອນເສຍຂີ່ມານີ້ກໍປະມານຫຼັກໜຶ່ງຫຼັກປາຍແລ້ວເນາະ. ວ່າເພິ່ນກາຍແລ້ວບໍ່ ເຫັນວ່າຈັ່ງໃດ. ໂອ້ ໂອ້ ຂອງແທ້ຂະໜາດເນາະ. ໃສ ຈັບມື. ໂອ້ ຂອງແທ້ເດີພີ່ນ້ອງເດີ ເສຍກີ້ນີ້. ພີ່ເລືອກອີ່ຫຍັງ? ນ້ຳມັນເດີນທາງເອງ. ໄປໜ້າກ່ອນໄປ ໄປໜ້າກ່ອນ ໄປໜ້າກ່ອນ. ຊິໄປກິນຫຍັງ? ມັນມີຮ້ານລູກຊີ້ນກັບອັນໜຶ່ງ ຍ່າງເລາະໜ້ອຍໜຶ່ງກ່ອນ ຍ່າງກ່ອນບໍ? ໄປ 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 ໃກ້ໆນີ້ລະ ໄປ. ເສຍກີ້ຫິວເຂົ້າພີ່ນ້ອງເອີຍ ຂອງແທ້ເນາະ. ມາກໍຄືມາເດ້ອົງນີ້ນະ ຖືວ່າອໍຣິຈິນໍອີ່ຫຼີ. ພາເພິ່ນໄປຍ່າງເບິ່ງສາວສ່ຳນ້ອຍຢູ່ງານຕະຫຼາດນັດກ່ອນເນາະ. ຄັນອາກາດເປັນຈັ່ງຊີ້ນີ້ແມ່ນຂັບລົດໄດ້ບໍ່ເມື່ອຍເລີຍພີ່ນ້ອງ. ຄັນວ່າຝົນຕົກນີ້ ໂອ້ຍ ມີແຕ່ຢາກນອນເນາະ ເຮັດຫຍັງກໍບໍ່ໄດ້ເລີຍ ຢູ່ແຕ່ໃນຫ້ອງຫັ້ນແຫຼະ ຝົນຕົກນະ. ດຽວຈອດລົດແລ້ວກໍຍ່າງເລາະກິນປີ້ງກິນຈີ່ນີ້ແຫຼະເນາະ ບ່າວຄຳກໍໄດ້. ຈອດໃສເນາະເຮົາບັດນີ້. ຈອດນີ້ແຫຼະເນາະ. ໂອ້ຍ ອອກມາຈັກໂມງ? 11 ໂມງ ກໍປະມານ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານ 5 ຊົ່ວໂມງປາຍ 6 ຊົ່ວໂມງ. ໂອ້ ຄັກແຫຼະຍາມນີ້ນະ. ເພີນເລີຍ. ອີ່ຫຍັງ? ຂີ່ລົດເພີນເລີຍນະ. ເພີນນະ. ເຫັນບ່ອນໃດກໍໄປຖ່າຍຮູບ. ເບິດເທົ່າໃດນ້ຳມັນ? 200,000 150,000 ປະຢັດຕົວະ. ໃຄກໍຂຶ້ນເຮືອຫ້າເທື່ອຕົວນັ້ນນະ. ໄປກິນອັນ ຊອກກິນ ລະຍ່າງເລາະກິນໜ້ອຍໜຶ່ງ ຖ່າຍຄລິບໜ້ອຍໜຶ່ງ. ຢ້ານມັນເບິດນີ້ ສຳລອງໄວ້ 100,000. ໂອ້ ບໍ່ວົນບໍ່ຫວານນັ້ນ ກໍເຄີຍມາຢູ່ເນາະ. ມັນກະທາງອັນ ເອີຍ ຍັງບໍ່ໄດ້ຕ້ອງເລີຍນີ້ນະ. ອ້າວ ໃສ່ນ້ຳມັນຢູ່ໃສຊັ້ນ? ໃສ່ຢູ່ວຽງແດ່ ແລ້ວກໍມາໃສ່ຢູ່ທ່າບົກຫັ້ນ ແລ້ວກໍຍາວເລີຍ. ເອີ ແລ້ວຍາວເລີຍກໍມາໃສ່ຢູ່ນີ້ ເຂົ້າເມືອງມານີ້ກໍມາໃສ່ອີກ 50. ຖັງນີ້ບໍ່ເປີດເລີຍ. ເປີດ 100,000. ໂອ້ຍ ນ້ຳມັນຢອດຊົ່ວອີກພີ່ນ້ອງ ຄົບ. ວ່າຢ້ານໂຊ ໄປຍ່າງໜ້ອຍໜຶ່ງ ສ່ຳຊາຄ່ຳ ເບິ່ງ 4 ໂມງແລ້ວ. ໂອ້ ອົງນີ້ບໍ່ຮອດແລ້ວ 4 ໂມງນີ້ເລາະກ່ອນລະວ່າ ຖືກລັອກແລ້ວນີ້ນະ. ໄປ ເອົາ ຍ່າງເລາະ ມາຍ່າງເລາະໜ້ອຍໜຶ່ງນະພີ່ນ້ອງເນາະ. ຕະຫຼາດນັດຢູ່ນະ. ໂອ້ ມີຫຍັງຂາຍແດ່ອັນນີ້? ຂະໜົມນະພີ່ນ້ອງເນາະ ມີຂະໜົມ ລູກຊີ້ນ ຊາຂຽວ ຊາບໍ່ຂຽວ ຄົບ. ໄຂ່ລວກ ໄຂ່ໜຶ້ງເນາະ. ດຽວຍ່າງເລາະກ່ອນພີ່ນ້ອງ ຈຶ່ງວ່າກັນເນາະ. ເຂົ້າໄປທາງໃນນີ້ ຕະຫຼາດນັດ ຕັດແວ່ນຂະຫຍາຍ ກໍຊິຍ່າງຍາກໜ້ອຍໜຶ່ງເດ້ເນາະ ເສັ້ນທາງ ມີຝົນຕົກເດ້ພີ່ນ້ອງ ຂີ້ຕົມຟູ. ຫອມປີ້ງໄຂ່ຂະໜາດ. ຮ້ານຂາຍຂອງຫຼິ້ນເນາະ. ບ່າວຄຳພາລູກຊາຍມານີ້ຄືຊິຍາວຄັກເວີຍ ຂອງຫຼິ້ນຫຼາຍຈັ່ງຊີ້. ຮ້ານຂາຍເສື້ອຜ້າຈັ່ງຊີ້ພີ່ນ້ອງ ຂ້າງໃນນີ້ ເປັນຮ້ານຂາຍເສື້ອຜ້າ ເສື້ອເອີຍ ຂາຍໝວກ. ໄປທາງໜ້າກ່ອນ ແນວກິນເພິ່ນຂາຍຫຍັງແດ່? ບວມຂະໜາດເລີຍພີ່ນ້ອງ ທາງຍ່າງ. ອໍ ຊື້ຂອງດີລະ ຄືຝາແດງບັດນີ້. ຈັ່ງວ່າງົງຢູ່. ເປັນຈັ່ງໃດ? ຂຽນວ່າຈັ່ງໃດ? ງົງຫົວເສືອ. ລະຫັດລຸ້ນໂຊກຕິບໍ່ນີ້? ມີຫຍັງນະ ຍ່າງເລາະນິດໜຶ່ງແລ້ວກໍອອກໄປ ຖ່າຍໃຫ້ໄດ້ເຫັນສະພາບ ດູຊິວ່າເປັນຈັ່ງໃດ. ຈືນລູກຊີ້ນ ຂະໜົມຈືນຂາໄກ່ພີ່ນ້ອງ. ອັນນີ້ໜອງບ້ານພູຫົວຊ້າງເນາະ ບ່ອນຫຼິ້ນສະໄລເດີ ບ່ອນຫຼິ້ນເດ້ງດຶງນະພີ່ນ້ອງ. ກ້ອງກະມົວແດ່ ຜູ້ໃດຊິເປັນສະປອນເຊີກ້ອງໃໝ່ ບອກບ່າວຄຳໄດ້ເດີເນາະ ອິນບັອກມາຫາໄດ້ເນາະ. ກ້ອງນີ້ມັນຢາກໃຊ້ຫຼາຍປີແລ້ວເນາະ ເງິນຢູທູບບໍ່ຫຼາຍ ຍັງບໍ່ທັນໄດ້ປ່ຽນກ້ອງໃໝ່ເທື່ອ. ປະມານ 20 ລ້ານນະພີ່ນ້ອງ. ປະມານເທົ່າໃດວະ 20 ລ້ານກໍຖືປະມານເກືອບ 1000 ໂດລາໄດ້ເນາະ. ກ້ອງ ດຽວຖືກເລກບໍ່ຄຳຊື້ກ່ອນ. ຄັນບໍ່ມີສະປອນເຊີເດີ ອາໄສວາສະໜາເອົາແຫຼະເນາະ. ໂອ້ຍ ສະພາບເສັ້ນທາງຍ່າງຍາກເຕີບພີ່ນ້ອງເດີ. ຊາຂຽວເທົ່າໃດແມ່? ຊາຂຽວຍັງບໍ່ທັນໄດ້ຕີນະລູກ. ຍັງເທື່ອວະ? ໂອ້ ເຮົາກໍບໍ່ຈັກຕີເທົ່າດອກ ເຮົາກໍມາມື້ເຊົ້າແລ້ວເດ້ ບໍ່ຄື. ໂອ້ ຄິດວ່າເຮັດແລ້ວຊັ້ນດອກ. ມາຕອນເຊົ້າລາວວ່ານ້ຳຍັງບໍ່ມາພີ່ນ້ອງ. ມານ້ຳມາແລ້ວ ບໍ່ມີຄົນຊ່ອຍເທື່ອ. ໂອ້ຍ ຊື້ໃສນີ້? ໂອ້ ມີຮ້ານກະແລັມຕັດພີ່ນ້ອງຢູ່ຫັ້ນ. ດຽວໄປຊິມກະແລັມກັນເນາະ. ມັກຢູ່ເດ້ກະແລັມຕັດນີ້ນະ. ນີ້ຮ້ານຊາປຸງເປົ້າທາງດ້ານນອກເນາະ. ກະແລັມແດ່ເດີ. ກະແລັມ ຂາຍຈັ່ງໃດເນາະ? ໄມ້ຫ້າ ໄມ້ໜຶ່ງ 15,000. ແມ່ນລະ. ເອົາອັນຖົ່ວລຽນໃຫ້ແດ່. ຖົ່ວລຽນ. ໂດຍ ແມ່ນບໍ່? ແມ່ນລະ. ຖົ່ວລຽນ ຄືວ່າບັກນາວບໍ່? ບັກນາວກໍມີ. ເອີ ຖົ່ວລຽນ ຄວາມໝາຍ. ແມ່ນ ໄດ້ ຖົ່ວລຽນຕິ? ໄດ້ ແມ່ນ ເປັນບັກນອດນີ້ນະ. ເອີ ບັກນອດຫວາ? ຖົ່ວລຽນຢູ່ໃສບັດນີ້? ຖົ່ວລຽນ ຖົ່ວລຽນບໍ່ມີນະ. ມີແລ້ວບໍ່? ບໍ່ມີ. ເອົາ ເບິ່ງຫົວໜ້າເພິ່ນຄົ້ນມັນກ່ອນ ດົມເບິ່ງດູ. ເອີ ຖົ່ວລຽນ ກໍບໍ່ໝາຍບອກເລີຍເນາະວ່າຖົ່ວລຽນເນາະ. ໝາຍຂີດສອງຂີດ ອັນນີ້ມັນສີຄືກັນເວີຍ. ແມ່ນບໍ່? ມາ ເຮົາດົມເບິ່ງດູ ຄືວ່າບໍ່ໝັ້ນໃຈນະ. ນັ້ນແຫຼະ ດັງວັດແນ່ນອນ. ບໍ່ແມ່ນ. ບໍ່ແມ່ນ. ອ້າວ ຖົ່ວລຽນບໍ່ຈັດເນາະນີ້. ເຂົາບໍ່ກິນຖົ່ວລຽນວ່າເຂດນີ້. ທຳມະດາກໍມີ ທຳມະດາກໍມີ. ອັນນີ້ຖົ່ວລຽນຕິບັດນີ້? ຖົ່ວລຽນນະ. ເອີ ຕົວນີ້ຖົ່ວລຽນ ຕົວນີ້. ເອີ ປາດໂລດ ປາດໂລດ. ມັນນອນໃນຕົວນີ້. ເລື່ອງກໍເອົາ ປາດເຮົາຕົວນັ້ນນະ. ປາດ ເອີ ຈະປາດໃສ່ເນາະ. ເອົາລູກຊີ້ນບໍ່? ນີ້ ຫຼານນ້ອຍມາ ແມ່ພາຊື້ຖົ່ວລຽນ. ມັນຕ້ອງເຮັດເປັນກາແບບນັ້ນເລີຍ. ເອົານີ້ກ່ອນ. ຖົງເທົ່າໃດ? ຖົງ 15,000. ແປດເດີ. ອັນນີ້ວານີລາຊ້ຳນີ້ນະ. ວານີລາຊ້ຳ. ໂອເຄ ແຊບຄືກັນ. ແຊບ ວານີລາ. ກະແລັມນະພີ່ນ້ອງ. ຈັ່ງໃດ ເຊຍກິ ອະທິບາຍດູ ເສັ້ນທາງເປັນຈັ່ງໃດ ມາແຕ່ວຽງຈັນນະ? ໂອ້ ເສັ້ນທາງນີ້ໂຫດຫຼາຍ ຊ່ວງລະດູຝົນ. ຖືກໃຈແລ້ວເນາະ. ມີແຕ່ຂຸມ. ສວຍອັນຕະລາຍວ່າເຂົາຮ້ອງນະ. ງາມອັນຕະລາຍ. ງາມອັນຕະລາຍ. ອໍ ຈອດແວ່ຖ່າຍຄລິບສຸດທາງພີ່ນ້ອງ ຖ້າຕິດຕາມຊ່ອງ. ທຳມະຊາດນີ້ງາມ ແຕ່ເສັ້ນທາງນີ້ ໂອ້ ອັນຕະລາຍ ມີແຕ່ຂຸມ. ຖ້າເບິ່ງຊ່ອງບ່າວກິລຸຍລາວເນາະ ຄົບ ເພິ່ນກຳລັງຊິລັນຊ່ອງນະພີ່ນ້ອງ. ອ່ະ ດຽວກິນກະແລັມກ່ອນ ຊິໄປຕໍ່ພີ່ນ້ອງເອີຍ. ອ້າວ ເຂົ້າເອົາເທົ່າໃດ? ເຂົ້າ 20,000. ເຂົ້າ 20,000. ໄສ້ກອກນະພີ່ນ້ອງ. ຕົ້ມເຄັມກໍມີອີກ ໄຂ່ຕຸນກໍມີ ປີ້ງຫົວໝູກໍມີ. ໄສ້ອ່ອນ. ວານນີ້ກໍມາຖ່າຍຮອບໜຶ່ງແລ້ວ ຖ່າຍຕື່ມອີກຮອບນີ້ນະ. ໝັ່ນຖ່າຍຂະໜາດ. ໝັ່ນຖ່າຍແລ້ວກໍຫາຍ. ເອີ ຂາຍເປັນຊຸດ ໜຶ່ງ 50 ຊຸດ 50,000. ໂອ້ໂຫ ເອົາຊຸດໜຶ່ງແຫຼະ. ເອົາຊຸດໜຶ່ງ ລວມນະ. ເອົາ ນັ່ງກ່ອນບັດນີ້. ກ້ອນເຫຼັກ. ຕົ້ມອີ່ຫຍັງນີ້? ກ້ອນເຫຼັກໃຫ້ເຂົາ. ອັນໃດ? ຕົ້ມອີ່ຫຍັງເຈົ້າ? ຕົ້ມກັບໄຂ່ ຕົ້ມກ່ອນ. ອໍ ຄິດວ່າຊິຕົ້ມໄກ່ຊັ້ນດອກ. ເອົາອັນນ່າ ເອົາຈານນະ. ເມນູມື້ນີ້ແມ່ນປີ້ງຊີ້ນຈ້ຳແຈ່ວພີ່ນ້ອງ. ເສຍກິເພິ່ນຢາກກິນເຂົ້າຊັ້ນນະ ຈັດໄປ. ປີ້ງຫົວໝູເນາະ ເຂົ້າໜຽວ ແຈ່ວບັກເຜັດ ແຈ່ວສົ້ມ ປີ້ງຊີ້ນຈ່ອງ. ຄັກ ເສຍກິວ່າ. ເບິ່ງໃນແມ່ກ້ອງຢ້ານຫຍັງດຽວນີ້. ໂອ້ ຫິວເຂົ້າ. ຊ່ວຍກິນແດ່ ເຂົ້າປຽກ. ປຽກທ່າບົກຫວາ? ເຂົ້າປຽກທ່າບົກ. ຄັກຫຼາຍ ແຊບຫຼາຍ. ແຊບຢູ່ ແຕ່ມັນຢາກໄວ. ກິນເຂົ້າປຽກ. ບໍ່ຢູ່ທ້ອງເນາະ.